ຂຶ້ນກໍມາຊື້ວົງກົບເຮືອນແມ່ຕູ້ແກ້ວ ພາໜຸ່ມໂອຍມາຍໍ. ສະບາຍດີໜຸ່ມໂອຍ. ປາດ ຕ້ອງມາເບິ່ງກ່ອນເນາະ ອັນນີ້ກະ ໂອ້ ເຮັດຫຍັງຄືເອົາຂຶ້ນແບບນີ້ ອັນນີ້ ບໍ່ແຂງຂຶ້ນ ບ່າວໂອລິ. ອັນນີ້ແຫຼະເນາະ. ຂ້ອຍເວົ້າແລ້ວ ຄຳປິດທ້າຍແລ້ວເອົາກາດເອົາ ມັນງ່າຍ ເຄີຍຊື້ ເຄີຍເຮັດແຕ່ແບບນັ້ນ. ໂຕນີ້ກໍແຂງໃຊ້ກາດ ມາຂັກເລີຍ ຂັກອັນນັ້ນກໍໄດ້ແຫຼະ. ມັນໄດ້ແລ້ວ ໄວ້ມາເຊັດລະຄື ແຕ່ເຊົ້າບໍ່? ແມ່ນໆໆ ແຕ່ເຊົ້າບໍ່? ມາເດ້ ຊື້ເຂົ້າບ້ານມາ. ໂຕນີ້ເດ້ ໂຕນີ້ເດ້ ແຂງເບິ່ງກ່ອນ. ອັນນີ້ກໍ 60. ໂອເຄ ເຈົ້າໄປແຈ້ງລູກພີ່ເຈົ້າເດີ ໄປເບິ່ງ ຊິໄປແຈ້ງລູກພີ່ແລ້ວ. ຫາວິທີຜູກເດ້ ເຈົ້າຫາວິທີຜູກ ມາຜູກເຂົາໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພາບຂຶ້ນກໍມາຊື້ວົງກົບເຮືອນແມ່ຕູ້ແກ້ວ ພາໜຸ່ມໂອຍມາຍໍ. ສະບາຍດີໜຸ່ມໂອຍ. ປາດ ຕ້ອງມາເບິ່ງກ່ອນເນາະ ອັນນີ້ກະ ໂອ້ ເຮັດຫຍັງຄືເອົາຂຶ້ນແບບນີ້ ອັນນີ້ ບໍ່ແຂງຂຶ້ນ ບ່າວໂອລິ. ອັນນີ້ແຫຼະເນາະ. ຂ້ອຍເວົ້າແລ້ວ ຄຳປິດທ້າຍແລ້ວເອົາກາດເອົາ ມັນງ່າຍ ເຄີຍຊື້ ເຄີຍເຮັດແຕ່ແບບນັ້ນ. ໂຕນີ້ກໍແຂງໃຊ້ກາດ ມາຂັກເລີຍ ຂັກອັນນັ້ນກໍໄດ້ແຫຼະ. ມັນໄດ້ແລ້ວ ໄວ້ມາເຊັດລະຄື ແຕ່ເຊົ້າບໍ່? ແມ່ນໆໆ ແຕ່ເຊົ້າບໍ່? ມາເດ້ ຊື້ເຂົ້າບ້ານມາ. ໂຕນີ້ເດ້ ໂຕນີ້ເດ້ ແຂງເບິ່ງກ່ອນ. ອັນນີ້ກໍ 60. ໂອເຄ ເຈົ້າໄປແຈ້ງລູກພີ່ເຈົ້າເດີ ໄປເບິ່ງ ຊິໄປແຈ້ງລູກພີ່ແລ້ວ. ຫາວິທີຜູກເດ້ ເຈົ້າຫາວິທີຜູກ ມາຜູກເຂົາໄດ້ຫວາ? ເປັນໄດໜຸ່ມໂອຍ ເຫັນໄດ້ຂ່າວວ່າຊິໄດ້ໂທລະສັບແລ້ວນະ ຮູ້ສຶກຈັ່ງໃດ? ດີໃຈ ດີໃຈແຮງຂະໜາດເນາະ. ໂອ້ຍ ດີໃຈແຮງພີ່ນ້ອງເອີຍເນາະ. ມື້ນີ້ມາຊື້ວົງກົບ ແລ້ວກະເພິ່ນໄປເບິ່ງເຫັນຄລິບບ່າວແຊນເນາະ ບ່າວບອນເນາະ. ແມ່ນ ເພິ່ນວ່າຊິ ໄດ້ໂທລະສັບໃໝ່ວ່າຊັ້ນ. ໂຕ ໄດ້ ມັນຍັງເກີບອອກໃໝ່ພ້ອມບໍ່ນີ້? ເກີບກໍອອກໃໝ່ ບ່າວວຽງ ແລ້ວສົ່ງເດ້ ມາແຕ່ໃສນີ້? ສົ່ງກໍຈັດໃໝ່ ບ່າວວຽງຈັດໃຫ້ອີກ ເພິ່ນຈັດເອງ. ໂອ້ ເຮົາຈັດຢ້ານຜິດໃຈເພິ່ນເນາະ. ແມ່ນໆ. ອໍ ຈັດເອງ ນັ່ງກ່ອນ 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 ມັນເມື່ອຍນີ້. ສາມເບົາເລີຍ ຈ່າຍເງິນແລ້ວເນາະ. ແມ່ນ. ໂທລະສັບນີ້ຊື້ມາເຮັດບໍ່ໄດ້ ຄຸຍຜູ້ສາວບໍ່ ຫຼືຫຼິ້ນເກມ ເບິ່ງໜັງ ຟັງເພງທຳມະດາ? ຄຸຍຫຍັງກໍໄດ້ເບິດ. ໄດ້ມາແລ້ວມັນກະຖືວ່າບໍ່ອຶດແຕ່ແນວໃຊ້ເນາະ. ໂດຍ. ດີໃຈນຳໜຸ່ມເອີຍ ກໍບໍ່ຮູ້ວ່າຊິເປັນລຸ້ນໃດເນາະ ແຕ່ວ່າທາງບ່າວແສນເວົ້າວ່າງົບປະມານນະ 4,000 ບາດ ລາວວ່ານຳລາວນະ. ໂອ້ ຂ້ອຍເຫັນຄລິບຂ້ອຍກໍດີໃຈນຳແລ້ວ. ເອົ້າ ສຽງຫຍັງນະ? ອໍ ກໍຄືເລື່ອງຕັດຜົມຕັດຫຍັງນີ້ພຸ້ນລະບາດນີ້ເນາະ ບ້ານດົງໝາກແງວຄືເກົ່າ. ມາຮອດເຊໂນສະຫວັນແລ້ວກໍບໍ່ໄດ້ຕັດ. ຕັດຮ້ານປະຈຳ. ອໍ ເພິ່ນຈະຕັດຮ້ານປະຈຳເດ້ບໍ່ບອດ? ຕ້ອງຫັດຕັດຮ້ານປະຈຳແລ້ວ. ອໍ ໄປເບິ່ງເຂົາມັດນີ້ກ່ອນ ເຂົາຊິມັດແບບໃດ. ຍັງຢູ່ບໍ່ໄດ້ເດືອນລຽນເນາະ ນ້ອງບອຍເນາະ. ບໍ່ໄດ້ເບິ່ງເນາະ ບໍ່ໄດ້ເບິ່ງຫຍັງແຕ່ລະມື້. ເອົາ ບາດນີ້ພີ່ນ້ອງເອີຍ ກໍໄດ້ເອົາໄມ້ວົງກົບບານປະຕູຂຶ້ນລົດຮຽບຮ້ອຍແລ້ວເນາະ. ຊິໄດ້ກັບໄດ້ບາດນີ້ເນາະ. ກັບແລ້ວ. ບໍ່ໄດ້ອອກແຮ່ໄດ້ບາດນີ້ ກັບແລ້ວໄດ໋ພີ່ນ້ອງເອີຍ. ປ້າ ແຕ່ເປັນແນວໃດ? ເຫັນຄລິບບ່າວແສນແລ້ວບໍ່ທຸກຄົນນະ? ຢ່າລ້ຽວນະບັດ. ຮະ? ເຫັນແລ້ວບໍ່? ເຫັນແລ້ວ. ບ່າວໂອຍລາວກຳລັງດີໃຈ ຮຸ່ມໆ ມາຖ້າຢູ່. ບໍ່ເກີນມື້ນີ້ດອກ ບ່າວໂອຍ. ຍິ້ມເປີຍໆ ດູເອີຍ. ເປັນໃຜ ໃຜກໍຍິ້ມຄືກັນແລ້ວເນາະ. ໂຢ ໄດ້ໂທລະສັບໃໝ່. ຂ່າວດີອີ່ຫຼີ ເລື່ອງກະຕ໊ອບກະຫຍັງນີ້ໂຈະກ່ອນເນາະ ກ່ອນ ເທື່ອມັນ ບໍ່ ມັນຕ້ອງໃຊ້ງົບຫຼາຍເຕີບໄດ໋ ບໍ່ວ່າໄດ້ເຮັດກະຕ໊ອບ ມັນຫຼາຍກວ່າອັນຊື້ໂທລະສັບເນາະ. ແມ່ນ ກໍເລີຍຈຸດປະສົງ ແມ່ນຢູ່ ມຸມມອງແບບວ່າ FC ບາງເບິ່ງແບບວ່າ ມາຊື້ມາເຮັດກອກໆແກກໆ ແລ້ວບັດຊື້ແລ້ວມັນບັດເຮັດ ບັດໄດ້ລົງມືເຮັດ ດຽວມັນເບິດຫຼາຍເນາະ ເວົ້າດີເນາະ. ຫັ້ນ ໃຫ້ເບິ່ງ ຂຶ້ນເບິ່ງໃນຫຼັງເຮົານະ. ອ້າວ ລົດຄັນນີ້ມັນເຮັດຫຍັງອັນນີ້ ຈົນເຮົາເກີ ບໍ່ແມ່ນທາງມາກໍມາ ເຮັດໄປເນາະ ກໍບໍ່ເປັນແລ້ວແບບນັ້ນເນາະ. ໂອ້ ໝູ່ເກີແລ້ວເຮັດແບບນັ້ນ ທາງຂຶ້ນກໍຂີ່ເປັນທາງລົງ ຍ້ອນສອນໄດ້ເພິ່ນເວົ້າເນາະ ຂີ່ລົດແບບນັ້ນ ຂີ່ລົດຍ້ອນສອນເພິ່ນວ່າ. ໂຕ ພີ່ນ້ອງເອີຍ ບາດນີ້ ເບົາລີລ້ຽງເພີບໍ່ ມານຳກັນ ມາຂົນໄມ້ຊ່ອຍນະ. ແມ່ນ ຂ້ອຍກິນເຂົ້າກັບເບົາໂອຍ ຂ້ອຍກັບເບົາໂອລະກິນເພີ. ແມ່ນ ເບົາໂອຍລາວຢາກກິນເຂົ້າ ລາວກິນເລື້ອຍ ລາວຢາກເພີ ເຫັນບໍ່? ເມື່ອວານນີ້ກໍກິນເຂົ້າປຸ້ນແຫຼະເນາະ. ແມ່ນ ກໍເລີຍປ່ຽນກ່ອນລາວວ່າ ປ່ຽນອອກຈາກເສັ້ນເປັນເມັດເນາະ. ແມ່ນ ເດັກເສັ້ນແລ້ວ ແມ່ນບໍ່? ລາວເປັນເດັກເສັ້ນແຫຼະ ລາວເລີຍຢາກປ່ຽນ. ຄິດຫາວິທີຕັ້ງຊື່ເພຈດູ ດຽວໄດ້ໂທລະສັບ ເອົາໃຫ້ເຈົ້າຕັ້ງເລີຍ ຕັ້ງເລີຍບໍ່? ເຈົ້າເລີຍ ເອົາ ໃຫ້ໂທລະສັບມາກ່ອນ ໂທລະສັບທັນມາກໍຊິຄິດກ່ອນລາວແຫຼະ ເຈົ້າບໍ່ແຊນລາວຕັ້ງໃຫ້ລາວບໍ່ຈັກເນາະ. ບໍ່ແນ່ເດ້ ບໍ່ແນ່ເດ້ເນາະ ເວົ້າ ເຮົານະດີໃຈເດ້. ແມ່ນ ມີແຕ່ວ່າເຮົາດີໃຈແທນລາວ ບໍ່ແຊນຊິຕັ້ງໃຫ້ແນວໃດກໍແລ້ວແຕ່ລາວນະ. ເຫັນອັນໜຸ່ມໃຫຍ່ ໜຸ່ມແສນ ຈັກໜ້ອຍວ່າ ສຽງຫຍັງເອີຍ ຜູ້ເຈົ້າຜູ້ຊື້ໂທລະສັບທັນໄດ້ມາ ໂລດຊື່ໂທລະສັບຂຶ້ນໄດ໋. ເອົາແລ້ວ ແລ້ວເນາະ. ອ້າວ ລາວກໍຂຶ້ນແລ້ວເດ້ທາງນັ້ນ ຢູ່ ໂອ້ຍ ຄັກຫຼາຍພີ່ນ້ອງເອີຍ. ອ້າວ ເອົາເລີຍ ອ້າວ ເປັນຊ່າງເຮັດແທ້ນ້ອງໂອຍ ເຮັດຜູ້ສາວບໍ່ໄດ້ ແທນທາງເອີ້ນໃສ່ເຂົາໂລດ. ສ່ຳບ່າວໂອລິເນາະ ບ່າວວຽງ. ແມ່ນ ເຂົາໄປສົ່ງສັງກະສີແລ້ວບໍ່? ຖາມຊ່າງວຽງບໍ່? ແມ່ນ. ບາດເດີນທາງໄປ ຊ່າງກິນເຂົ້າຫຍັງດຽວນີ້ ໃຫ້ເພິ່ນຕົ້ມໝີ່ຖ້າເນາະ. ແມ່ນ ເພິ່ນໃຫຍ່ກ່ອນເຮົາອີກ ເພິ່ນຍັງມີວິທີດອກ. ວ່າຊິຊື້ແນວກິນສູ່ຊ່າງເລີຍນີ້ນະ ແລ້ວພັດມັນສວຍມັນຫຍັງລະ ໂອ້ຍ ເລີຍບໍ່ທັນເນາະ. ດຽວນີ້ຫາກະບ່າຍເຄິ່ງແລ້ວພີ່ນ້ອງເອີຍ ເລີຍນັ້ນ ຢ່າລືມໄປກ່ອນ ຊື້ແສງໂຊລາເຊວເດີ. ແມ່ນໆ. ຊື້ໄວ້ໃຫ້ໃຜ? ຊື້ໄປໃຫ້ອັນ ນ້ອງເທບບໍ່? ແມ່ນ້ອງເທບ ແມ່ນ ແມ່ນ້ອງເທບບໍ່ຢູ່ແລ້ວ ລາວໄປວຽງຈັນ. ຕອນນີ້ບໍ່? ແມ່ນໆ ເຫຼືອແຕ່ແມ່ເພິ່ນ ເພິ່ນແຍກກັນໄດ໋ ບ່າວວຽງກັບຜົວຄູ່ມື້ນີ້ ເຈົ້າຮູ້ຂ່າວແລ້ວບໍ່? ບໍ່ ເປັນຫຍັງຄືແຍກ? ອ້າວ ຜົວກໍພິການ ເມຍກໍໂຊບາດນະ ເລີຍກັນຊິຢູ່ນຳກັນ ບັດເຂົ້າກິນກໍບໍ່ມີຢູ່ແລ້ວນະ. ລ້ຽງກັນບໍ່ກຸ້ມ ບໍ່ກຸ້ມກັນ ລ້ຽງກັນບໍ່ກຸ້ມ ເພາະວ່າຂໍເຂົ້າມາສູ່ກັນກິນແລ້ວມັນບໍ່ກຸ້ມກັນບາດນີ້ ມີແຕ່ຂໍ ໃຫ້ນ້ອງໃຜນ້ອງມັນມາລ້ຽງບໍ່? ແມ່ນ ທັງຜົວເພິ່ນຄືອ້າຍແຊມກໍສົ່ງຕົວມາຢູ່ພໍ່ແມ່ເພິ່ນ ຄືເມຍອ້າຍແຊມກໍຢູ່ນຳພໍ່ແມ່ເພິ່ນນະ ຕ່າງຄົນຕ່າງຢູ່ນຳພໍ່ແມ່ຂອງໃຜຂອງລາວດຽວນີ້ນະ ຕົນເນາະ ຄວາມເຈັບຄວາມໂຊເນາະ. ແມ່ນ. ຕາອີ່ຕົນນະ ມັນໃຜຂີ່ລົດຈັກນີ້? ຜູ້ສາວ ຈາກບ່າວໂອຍ. ແມ່ນບໍ່ນ້ອງໂອຍ? ເຈົ້າຈະມີເມຍແລ້ວເດ້. ກໍຊິພາໜຸ່ມໂອຍທ່ຽວຈົນຄ່ຳອີ່ຫຼີກວ່ານີ້ເນາະ. ຢ່າລືມໄປ ແລ້ວ ອອກມາແລ້ວມັນຢາກເຫິງໂລດເດ້ ກຳລັງອອກມາ. ຮະ? ກຳລັງອອກມາແລ້ວມັນຢາກເຫິງໂລດຊິເນາະ. ເທື່ອໃດເທື່ອນັ້ນເນາະ. ແມ່ນ ແລ້ວອອກໄກນະ ເດີນທາງກັບເດີບາດນີ້ພີ່ນ້ອງເອີຍ. ລົດສີເຫຼືອງຕາມຫຼັງໄປເຮົາທຸກວຽງເລີຍ. າຍລຸຍເດ້. ແມ່ນບໍ່? 5 ນາທີໄດ້ຫົກວິວ. ດຽວນີ້ໄດ໋ ນ້ອງບວຍເຮັດ. ແມ່ນບໍ່ ນ້ອງບວຍ? ມາດເຂັ້ມມານີ້ເນາະ. ນ້ອງບວຍເນາະ. ເອີ ຜູ້ສາວກໍຫຼາຍແລ້ວແບບນີ້. ບໍ່ແມ່ນໄດ໋ ອັນ ໄລ່ໂທລະສັບເລີຍ ຊິໂທຫາແຕ່ຜູ້ສາວ ແຕ່ບໍ່ສົນໃຈກັບທີມງານນະ. ເຂົາບລັອກໄດ້ເນາະ ໂທດູຫຼາຍເຂົາບລັອກໄດ້. ໂທດູຫຼາຍເຂົາບລັອກໄດ້. ຜູ້ສາວ ເພິ່ນມີຄົນໃນໃຈນະ ເບິ່ງແທ້. ການຈູຈີນຳກັນຫັ້ນເດ້. ການຈູຈີກັບຜູ້ສາວບໍ່ໄດ້ນະ? ແມ່ນແລ້ວ. ເອົາແລ້ວ ການໄປຂະໜົມ. ມື້ຄືນນີ້ບໍ່ມີໃຜໄປບໍ່ຄືນ? ໄປໄດ້ໜຸ່ມລາວມາບໍ່ ພຽງ? ຈັ່ງວ່າແຫຼະ ເຮົາກໍບໍ່ຈັກ. ແມ່ນວ່າ ເພິ່ນບໍ່ໄດ້ຕອບເລີຍ. ເຮົາອັດໄປເພິ່ນບໍ່ໄດ້ຕອບ ໂທໄປເພິ່ນຢູ່ສວນຢູ່ນາ ເພິ່ນບໍ່ມີສັນຍານ ມີສັນຍານ ແລ້ວກໍເລີຍບໍ່ໄດ້ຕອບເພິ່ນເລີຍ. ປົກກະຕິບາງມື້ກໍມີ ບາງມື້ກໍບໍ່ມີນະສັນຍານ. ມັນເປັນແນວໃດເນາະ? ແມ່ນ ຢູ່ບາງເຮືອນນ້ອງເຕຄືກັນ ຕ້ອງຍ່າງຫາ ໂທມາຟັງກັນກໍແອກໆ. ຈ້າງກັນຂີດຫຼັງແລ້ວຫັ້ນ ບໍ່ອອກມາ. ເພິ່ນຂີດເພື່ອສິ່ງນັ້ນຢູ່ແລ້ວເນາະ ໂອລິ. ບ່າວຈ້ອຍໄດ້ຂີດເພື່ອສິ່ງໃດ ເພື່ອເຂົ້າເຂົ້າແພດຢູ່ແລ້ວ. ກໍໄປນຳກັນເນາະ ກໍເຂົ້າກັນໄດ້ບໍ່? ທີມງານພີ່ນ້ອງເອີຍ ເພາະເພິ່ນບໍ່ອອກມາ ມື້ນີ້ພໍ່ລູກແພດກັບບ່າວຈ້ອຍເນາະ ເພິ່ນຄາວຽກຫຍັງພີ່ນ້ອງເອີຍ. ບ່າວໄພກໍເຮັດຕົວະໝູ່ຄືກັນກັບເຈົ້າ ບໍ່ຢາກເຫັນຮູບມາລົງສະຕໍຣີ ເຮັດບວກ ຮູບອັນດຽວກັນເນາະ. ຄືຮູບອັນດຽວກັນກັບຂອງເຈົ້າ ຂ້ອຍເບິ່ງ. ເພື່ອຄົນຫາບ່ອນດຽວກັນເນາະ ເຮັດອອກຊອກດຽວມັນ. ເອົາເນາະ ຮອດຮ້ານຕັດຜົມແລ້ວ ຮອດດົງແງວແລ້ວ. ຈອດເທີນ ໄປ ລົງໄປຊີ້ກັນໜ້ອຍໜຶ່ງ. ຈອດໄຂໃຫ້ໜຸ່ມໂອຍລົງ. ໜຸ່ມໂອຍລົງກໍໂລດບໍ່? ແລ້ວຂ້ອຍຂີ່ລົດຈັກມາເອົາເດີ. ໄປຕັດຜົມບໍ່? ອັດ ໜຸ່ມໂອຍ. ໄປ ໄປນີ້ນະ ເອົາລົດເຫຼືອງບໍ່ຫັ້ນ ກໍເຫັນມັນຈອດຊື້ຖ່ານຢູ່ນີ້ບໍ່? ແມ່ນ. ອໍ ໂຕ ໜຸ່ມໂອຍລົງຕັດຜົມບາດ. ໄປໆ ເພິ່ນຊິອັນນັ້ນ ຢູ່ບ້ານດົງແງວລາວເອງເນາະ. ແລ້ວລະ ຕະວຽງຂີ່ລົດຈັກມາເອົາລາວເດີ. ໂດຍ. ເຂົ້າໃນແທ້ເຮົາ. ແລ້ວເພື່ອຂ້ອຍອອກມາ. ຮະ? ໄປໃນເຮຍ ເຮັດອີ່ຫຍັງເນາະ? ບໍ່ແລ້ວ ຢ້ານລົດຢ້ານລາງເນາະ. ຄ່ອຍໆແລ້ວເວົ້າ ແຕ່ເຈົ້າກໍໄດ້ຖ່າຍຄລິບຢູ່ໄດ໋ດຽວນີ້ນະ. ຖ່າຍຄລິບກໍຢ້ານແລ້ວ ຂ້ອຍເອົາຮູບຜູ້ສາວໃຫ້ຕູ້ວຽງເບິ່ງເນາະ. ເບິ່ງເຮັດຫຍັງຫັ້ນນະ? ຕູ້ວຽງມີເມຍແລ້ວກໍໄດ້ ເບິ່ງບໍ່ ມີແລ້ວກໍໄດ້ຕູ້ວຽງ. ເບິ່ງ. ອໍ ຄົນເຄີຍຮູ້ຈັກກັນ ເພິ່ນເອົາໃຫ້ເບິ່ງ. ອ້າວ ໜຸ່ມທິງບໍ່ນີ້? ຄ່ອຍໆໆ. ຮະ? ແມ່ນບໍ່ແມ່ນ? ໜຸ່ມເທືອງ ລູກປ້າເທືອງ ລູກສາວເທືອງ ລູກຜູ້ສາວເຈົ້າ. ໂອ້ຍ ຫຍອກສາວເທືອງຊື່ໆ ກໍເມຍມາເຝົ້າສອງສາມມື້ເນາະ. ບໍ່ ແລ້ວເພິ່ນເວົ້າວ່າຜູ້ສາວເຝົ້າຕໍ່ ແລ້ວພໍໄດ້ເວົ້າເມຍຈັ່ງບໍ່ມານຳມື້ນີ້ ເຫັນບໍ່? ແມ່ນ. ເອີ ບໍ່ແລ້ວລູກ ບໍ່ ແມ່ນເພິ່ນບໍ່ຈັກອັນນະ ລູກບໍ່ສຳບາຍໄດ໋ມື້ນີ້ ໃຫ້ລາວຢູ່ນຳລູກ. ໃຊ່ລະມາບໍ່ຫະ? ມາແລ້ວ ລາວຢາກມາຢູ່. ຄວາມໝາຍຂອງການມາຫັ້ນນະ ມາເປັນມືກ້ອງໃຫ້ເດ້ ຂາຕັ້ງກ້ອງຂ້ອຍບໍ່ມີເນາະ. ໂອ້ຍ ຕູ້ວຽງ ພິຈາລະນາດູເຈົ້ານະ. ຮອດບໍ່ໃຫ້ຮອດຈັບບາດນີ້ ຂາກ້ອງເຈົ້າຫັ້ນໄດ໋. ບໍ່ໃຫ້ ບໍ່ໃຫ້ ໃຫ້ເອົາເມຍມານຳຄູ່. ຊ່າງວຽງໄປໃສ? ຈອດຖາມຊ່າງວຽງກ່ອນ ໄປໃສ? ໄປວຽງແຮດບໍ່? ເອົາ ໄປໆ ສະ ຊ່າງວຽງ ຊ່າງວຽງເນາະ. ຊ່າງວຽງເພິ່ນພັກຜ່ອນຊ່ວງທ່ຽງ. ແມ່ນ. ຊ່ວງບ່າຍບໍ່? ຊ່ວງທ່ຽງເລີຍ ຊ່ວງບ່າຍເລີຍ ເພາະວ່າລາວຢາກກິນເຂົ້າແຮງ ບໍ່ຈັກກິນ. ລາວແລ່ນຈຳເນາະ. ລາວແລ່ນຈຳ. ວ່າຫຍັງນະ ໜຸ່ມໂອຍຈອດຕັດຜົມຜູ້ດຽວ. ບໍ່ໜ້າໜຸ່ມໂອຍນັ້ນເລີຍ. ຮະ? ຄົນຊິຫາມມັນຈອດໃຫ້ລົງ. ໂອ້ຍ ຮະ? ຄົນຊິຫາມນັ້ນມັນຈອດໃຫ້ລົງ. ຫາມມັນວົງກົບບໍ່? ເອີ. ພາລາວໄປຍໍຢູ່ເຊໂນພຸ້ນເນາະ. ແລ້ວຊື້ຮ້ອຍໃຫ້ກິນບໍ່ແຫ້ງ ລ້ຽງເຜີພ້ອມ. ຊ່ຳໃດເນາະ. ເອົາ ໃສ່ຈັກໜ້ອຍ ຍັງບັດລາວມາຈັ່ງຍໍ. ໃສ່ ເອົາ ຍັງບໍ່ໄດ້ເຮັດດຽວນີ້ເນາະ. ໃສ່ລົດໄວ້ຖ້າບໍ່? ໃສ່ລົດໄວ້. ແມ່ນໆໆ. ເລັ່ງເຮັດຫຍັງ? ເລັ່ງນັ້ນເດ້ ບໍ່ໄດ້ເລັ່ງເດ້ ຕຽມເບຣກຢູ່. ໜຸ່ມໂອຍຢາກມາກົນນຳນີ້ອອກວ່າ ຂ້ອຍວ່າຈະໄປເຮັດ ມັນເປັນຫຼັກເລນເພິ່ນ ຢ່າເພິ່ນໃຫ້. ກົນຕົວໃດ? ກົນລະຂົ້ວນີ້ ແຖວໆນີ້ນະ. ບໍ່ເຮັດໄດ້ຫຳເອີຍວ່າ ຮ້າຍໄດ້ວ່າ ຈັກໜ້ອຍຊຸມອ້າຍຊິມາບໍ່ໄດ້. ເອົາເຂົ້າໄປຈອດຮົ່ມກ່ອນ. ເອົາ ເຫັນບໍ່ວ່າແຕ່ຊິເມືອເນາະ. ຕົວະບໍ່ຢາກໄປຫາມື້ນີ້ນຳກັນເນາະ ອ້າຍນີ້. ໄປກິນເຂົ້ານີ້ ເອົາເຂົ້າໄປກິນ. ຊິຕັນທາງກ່ອນນະເຮຍ. ຕັນທາງໃຜ? ຂ້ອຍຊິອອກ. ບໍ່ແລ້ວ ຊິຕາມ ເຈົ້າຊິອັນນັ້ນພຽງ ຄືບໍ່ເອົາໄປຫາມລົງໄວ້ຂຶ້ນເທິງໄວ້ໂລດຂອງເຮົານະ. ບໍ່ ມັນແດດນີ້ນະ. ດຽວເພິ່ນຊິໄດ້ເບຣກໄກໆ ຢ່າໄປຕັນ ຢ່າໄປເຂົ້າໃກ້ຫຼາຍ ມັນນັ້ນ. ເອົາໄປພຸ້ນລະຫາມໃຫ້ຊ່າງຫາມລົງໄວ້ ລະຂຶ້ນລົດໄວ້ ຂຶ້ນເທິງໄວ້ຂອງເຮົານະ. ຢູ່ ນັ່ງຢູ່ຫັ້ນຕິ. ບໍ່ແລ້ວ ເຈົ້າກໍໄດ້ຖອຍຄືເກົ່າເຮຍ. ເຈົ້າຈັ່ງຄ່ອຍໄປ ແລ້ວກໍມັນຊິຊົນກົ້ນລົດຂ້ອຍແລ້ວຫັ້ນ. ຍັງ ໂອ້ຍ ລົງປາກວ່າ ໂອ້ ຄົນເວົ້າຍາກ. ເປີດ. ມັນແດດເນາະ ເອົາເຂົ້າຮົ່ມແລ້ວ ເອົາ ມັນຮ້ອນ. ປາດໂຕ ໜຸ່ມສາວໆ ຍັງອັນນັ້ນຢູ່ອັນນີ້ເນາະ. ເອົາໄປເອົາໜຸ່ມໂອຍກ່ອນເດີຂ້ອຍ. ແມ່ນໆໆໆ ເອົາ ສະບາຍດີເດີ. ມາຕັດຢູ່ບ້ານເຈົ້າຂອງຄືເກົ່າ. ໃຫ້ກິນເຂົ້າກິນນ້ຳແລ້ວບໍ່ ໜຸ່ມໆສາວໆນີ້? ຍັງຫັ້ນແຫຼະ ຖ້າເຈົ້າຢູ່. ອ້າວ ບາດນີ້ບໍ່ໄດ້ຊື້ຫຍັງມາຊ້ຳ. ເຈົ້າບອກວ່າອັນນັ້ນຫຍັງ ບອກວ່າໃຫ້ຖ້າເນາະ. ເອີ ແຕ່ວ່າບໍ່ຖືກມາ ຊວນໄປ ຊວນໄປກິນນຳກັນ ເພິ່ນບໍ່ໄປບາດນະ. ເມືອແລ້ວ ຍັງບໍ່ໄດ້ເມືອ ຂ້ອຍລໍ ແລ້ວຈັ່ງບໍ່ຊື້ມາໃຫ້ຜູ້ສາວເດ້ ຜູ້ສາວໄປນັ່ງຖ້ານະ. ອໍ ຂ້ອຍກໍນັ່ງຖ້າ. ເອີ ເຂົາຜູ້ສາວເອີ້ນບອກວ່າຕຳເດີ ຕຳເດີກິນ. ໂອ້ ໄປຊື້ກະເຜົາມາວ່າ. ແມ່ນບໍ່? ອັນຊ່າງວ່າຈະເຂົ້າເມືອເດີ ລາວກໍວ່າ. ແລ້ວກັນ ຄັນບໍ່ໄດ້ຊື້ຫຍັງແລ້ວ ເອົາກ້ວຍນ້ອງແຕລົງມາໃຫ້ກິນບັນເທົາກ່ອນບໍ່ນີ້? ຮະ? ຊິໄດ້ກັບບ້ານແລ້ວບັດນີ້. ເຈົ້າຈະເອົາຫຍັງອ່ອຍໄວ້ໃຫ້ເຂົາຢູ່? ຮະ? ເຈົ້າຈະເອົາຫຍັງອ່ອຍໄວ້ໃຫ້ເຂົາຢູ່? 2 ໂມງຍັງເລີຍເດ້. ແຕ່ຊິເມືອແລ້ວບັດນີ້. ເມື່ອວານນີ້ເນາະ ຂ້ອຍຊິຫອບຄວາມຜິດຫວັງກັບບ້ານນີ້ແຫຼະ ຫວັງວ່າເຈົ້າ. ເອົາແລ້ວ ທຳລາຍຄວາມຮູ້ສຶກຂ້ອຍແຮງອີ່ຫຼີ. ກິນຕົ້ມໝີ່ບໍ່? ນັ່ງລໍເປັນເທົ່າໃດຊົ່ວໂມງເນາະ. ປິດ ຄລິບເລີຍລະວ່າ. ພາກັນຫົວຫຍັງອັນນີ້? ເດ້ ສາວໃຜສາກິນອັນນີ້? ໂອ້ ວ່າແມ່ນນີ້ເຈົ້າກໍໃຊ້ມາກິນເນາະ ເຈົ້າ ບໍ່ ບໍ່ ຂະໜົມ ເຫັນຂະໜົມ ໜຸ່ມແອນບໍ່? ໃຊ້ຊວນໄປຫາວົງກົບນຳກັນບໍ່ໄປນີ້? ບໍ່ແລ້ວ ຫາກິນເຂົ້ານຳໝູ່ເນາະ. ໂອ້ຍ ຕາຍ ຕາຍ ອ້າຍນີ້ເຮີ້ຍ ເບິ່ງແດ່. ເອີ ເຈົ້າປະທານຜູ້ ເຈົ້າຍັງຊິບໍ່ໃຈໃຫຍ່ບໍ່? ວ້າ ເອີ ເວົ້າຊ່ຳໜັງເກົາຫຼີກັນ. ປາດໂທ້ ເຕັມລົດບໍ່ແອນເລີຍບາດນີ້. ຫຼາຍແຮງເນາະ ຫຼາຍແຮງ ບານປະຕູ ເຂົ້າມາທາງນີ້ ສັງກະສີກໍມາຄົບແລ້ວເດີພີ່ນ້ອງເດີເນາະ ສັງກະສີ ແລ້ວກໍໄມ້ໂຊລາເຊວ ເອົາ ແລ້ວກໍລົບມັນ ກໍຖືວ່າໄດ້ມາແລ້ວ ເອົາ ແຕກແລ້ວ ແລ້ວວ່າແຕກຢາມັນ ງັດຖິ້ມເລີຍ ງັດອອກເລີຍແຫຼະ ມັນເອົາອອກບໍ່ໄດ້ ມັນເສຍຫາຍເດ້ ຕອກຕະປູຫຼາຍເດ້ ງັດຖິ້ມເລີຍ ເອີ ງັດຖິ້ມເລີຍແລ້ວຊັ້ນ ເອົາ ເອົາ ມັນໃຊ້ບໍ່ໄດ້ເນາະ ແມ່ນ ມັນລຸ່ມ ແມ່ນໆ ເອົາໄວ້ຕອກເຮັດແຜ່ນເຮັດຝາ ຖ້າເປັນໄປໄດ້ເນາະ. ໂອ້ ປ້າຍນັ້ນກໍແລ້ວແລ້ວອັນນີ້ເນາະ ແມ່ນ ໃຫຍ່ແຮງ. ໂພດໂພ ໝາກໂມ ໝາກໂຕນເນາະ. ເອົາ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງຊ່ຳນີ້ໄດ້ຊັ້ນນະ. ອຸ້ຍ.